ແໝ່ ສຸກແລ້ວທຸກຄົນເນາະ. ສາວແພມກໍອຸນຳເຮັດກິນຕໍ່ນີ້. ຢາມໝາກເຜັດເນາະ ເພື່ອຈະໄດ້ກິນເຂົ້າເນາະ. ໂອ້ ໄດ້ແຜ່ນສາກພະລັງງານໄຟຟ້າແສງອາທິດເດ້ເນາະ ສາວແພດຄືຊິບໍ່ເມື່ອຍປານນີ້ເນາະ. ໂຍມຄູ່ມື້ເລີຍທຸກຄົນເອີຍ. ໂອ້ ເມື່ອຍບໍ່ສາວແພດ? ຮະ ເມື່ອຍ. ກາບສະບາຍດີ FC ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍມາໄຮ່ມານາເນາະ ມາດຳນາຊ່ວຍເຂົາແມ່ ທີ່ບ້ານນ້ຳເກີ ເມືອງສະພອນພີ່ນ້ອງ ບ້ານເກີດເນາະ. ມາຢ້ຽມຢາມຖາມຂ່າວນ້ອງສາວແພດສາວແພມພີ່ນ້ອງນີ້ ຢູ່ນາພີ້ເລີຍ ຕາມຕິດວິຖີຊີວິດຜູ້ສາວຜູ້ໄທພີ່ນ້ອງ. ດຽວຕິດຕາມຊົມກັນໄປເນາະ. ເພິ່ນຫາຂຶ້ນມາແຕ່ດຳນາແລ້ວນີ້ ຂຶ້ນມາແລ້ວກະ ຫາກໍມາຮອດດຽວນີ້ພີ່ນ້ອງ ມາຮອດຈອດເຖິງເນາະ. ມີຫຼານໃຫຍ່ແຫຼະ ຫຼານກະ. ສະບາຍດີແມ່ ເຮັດຫຍັງ ຫາກອາບນ້ຳບໍ່? ຂຶ້ນມາແຕ່ດຳນາ ອາບນ້ຳຢູ່ເຮືອນລຸງພັດເຊີນີ້. ຈ໊ະເອ ເອີຍ ໝົດເລີຍ ກິນໃຫ້ມັນ. ເອີຍ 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 ເຮັດຫຍັງ ຫາຫຍັງນະ? ໝົດ ໝົດ ໝົດງາມຄົບຫຼາຍ ໝົດຄົບ. ປ້າ ສະບາຍດີສາວແພດສາວແພມ ເຮັດກິນໄປເລີຍນີ້ນະ. ໜຶ້ງເຂົ້າ ເຂົ້າບໍ່ພໍກິນບໍ່? ຂຶ້ນມາແລ້ວກໍຂຶ້ນມາແຕ່ໄຮ່ແຕ່ນາ ແລ້ວກໍທຸກຄົນຊາວຜູ້ໄທໄປຢູ່ເຮັດກິນເນາະ. ໂອ້ຍ ປ້າເຕີ ໃຜໄປຫາໜໍ່ໄມ້ນະແມ່? ໜໍ່ໄມ້ຕົ້ມສຸກເລີຍທຸກຄົນເນາະ. ມີຫຍັງອັນນີ້ກະໄດ້ແນວກິນ. ປ້າ ໃຜໄປເກັບຫອຍນະ ສາວແພມບໍ່? ສາວແພມ ສາວແພດ ໂອ້ ຫອຍຂີ້ກະຕ່າຍຂ້າງແນ່ເລີຍທຸກຄົນ. ເກັບມາແຕ່ ບໍ່ແມ່ນຂຶ້ນມາແຕ່ບ່ອນດຳນານະບໍ່ນີ້? ໄດ້ຫອຍໄປກິນນຳພ້ອມທຸກຄົນ. ເນາະ ກຳລັງເຮັດຢູ່ເຮັດກິນນີ້ ສາວແພດສາວແພມເນາະ. ສາວແພດຜູ້ໜຶ້ງເຂົ້າ ສາວແພມເຮັດກິນຫຍັງ ສາວແພມ? ຊອຍປາທຸກຄົນ. ກຳລັງ ຫາ ມີຫຍັງເກາະ ຫວານໄດ໋. ເຕີ ມັນບໍ່ພໍກິນບໍ່ລະ? ບໍ່ພໍກິນ ໜຶ້ງໄມ້. ຊາວບ້ານປ່າທຸກຄົນ ຂຶ້ນມາແຕ່ໄຮ່ແຕ່ນາແລ້ວ ບໍ່ມີຜູ້ໜຶ້ງເຂົ້າ ໜຶ້ງເຂົ້າອີກທຸກຄົນເອີຍ. ເສີມ ເສີມອີກ. ນີ້ເຕົາໄຟຢູ່ໃນນີ້. ຮະ? ໂອ້ ນັ່ງໄດ້ແລ້ວເນາະ. ເດ້ ລາວໂລເຊີ ນີ້ ສະບາຍແຫຼະ ເດ້. ແຕ່ຊອຍປານິນ ໄດ້ປານິນມາໃສລະ? ຮະ? ເອົາຢູ່ໜອງ. ກຳລັງເມື່ອຍໆ ຍັງແຕ່ແຂ້ວສາວແພມພີ່ນ້ອງເອີຍ. ເມື່ອຍແຕ່ດຳນາເນາະ ຈ້ອຍກະແຈ້ງຢູ່ບາດນີ້ ບໍ່ມີແນວບຳລຸງ. ໂອ້ ກໍເລີຍຊື້ປານິນມາແຕ່ຕະຫຼາດເນາະນີ້. ສາວແພມກຳລັງເຮັດຢູ່ເຮັດກິນນະທຸກຄົນນະ. ບັນຍາກາດຢູ່ໄຮ່ຢູ່ນາ. ເຊົ້ານີ້ກິນຫຍັງຊະ? ກິນເອາະລູກເຂດ ເອາະລູກເຂດ. ມາເຫັນ ມາຢ້ຽມຢາມຖາມຂ່າວສາວແພດ ສາວແພມເນາະ ສອງເອື້ອຍນ້ອງພີ່ນ້ອງ ຍັງໂສດຢູ່ເນາະ 17 ກັບ 18 ປີ ສາວແພດ 17 ປີເນາະ ສາວແພມ 18 ປີ. ຍິນດີແຕ່ໄດ້ສາວໄດ້ພີ່ນ້ອງ. ເຮັດກ້ອຍປາ ປານິນໂຕໜຶ່ງເນາະ. ໂອ້ ສູ່ແມ່ກິນທຸກຄົນເລີຍ. ທາງນີ້ເຂົາແລ້ວມາແລ້ວເນາະ ເຂົາບໍ່ລຳໄຍເນາະ. ໂອ້ ອ້ອມຮອບດ້ວຍທົ່ງນາເດ້ ທົ່ງນາປ່າເຂົາເນາະທຸກຄົນ. ອັນນີ້ເປັດສອງໂຕນີ້ບໍ່ແພມນີ້ນະ. ເຂົາເປັນເຈົ້າໜອງເນາະ ເຈົ້າໜອງອີ່ພໍ່. ອີ່ພໍ່ໄປໃສອີ່ພໍ່ນະ? ໄປໃສອີ່ພໍ່ນະ? ໄປເບິ່ງງູ ເບິ່ງງູ. ໃສວ່າໄປໂຮພານ? ຈັກ ບໍ່ຈັກນຳເຂົາ. ໄດ້ບໍ່ເນາະ ໄປໂຮພານ ມາບໍ່ທັນກະຊັ້ນພີ່ນ້ອງເອີຍ. ພານລົງມາແຖວໜ້ານີ້ເນາະ ເຂົາໄປນຳພານຢູ່. ໂອ້ ຄືຊິຄັກຂະໜາດທຸກຄົນເດ້. ຕິດຕາມຊົມກັນໄປເນາະ ນີ້ແຫຼະ. ມື້ນີ້ກໍເຮັດມາຕາມຕິດວິຖີຊີວິດຊາວບ້ານເນາະ. ສາວແພມກຳລັງເຮັດກິນຢູ່ ສາວແພດໜຶ້ງເຂົ້າ ແບ່ງພະແນກກັນນະ ຂຶ້ນມາແຕ່ດຳນາເມື່ອຍໆ. ເມື່ອຍບໍ່ດຳນານະ ສາວແພມ? ເມື່ອຍ ເມື່ອຍ. ບໍ່ໄດ້ຈ້າງກັນບໍ່ຊະ? ເປັນຫຍັງຄືບໍ່ຈ້າງ? ບໍ່ມີເງິນ. ບໍ່ມີເງິນ. ຈະຈ້າງຢູ່ເນາະ ຈ້າງໃຫ້ມັນຈະຈ້າງຢູ່ ບໍ່ມີເງິນ. ໂອ້ຍເນາະ ຫາຜູ້ບ່າວມາດຳຊ່ອຍແຫຼະ. ບໍ່ມີ. ຜູ້ບ່າວກໍບໍ່ມີ. ເອົາບໍ່ ຜູ້ບ່າວຝັ່ງໄທ ຫຼື ສະຫະລັດອາເມລິກາ? ເອົາ ເອົາ. ກຳລັງເຮັດຢູ່ເຮັດກິນນະພີ່ນ້ອງເອີຍເນາະ. ດຸເດ້ສາວຜູ້ໄທນີ້ ຂຶ້ນມາແລ້ວກໍເຮັດຢູ່ເຮັດກິນຊ່ອຍແມ່ເນາະ. ເອີຍ ເພິ່ນພັດເອົາຫຼານເຮັດບໍ່ໄດ້. ໃຜຊິເອົາຫຼານ ອີ່ແມ່ບໍ່? ເພິ່ນເອງບໍ່? ແວ່ນນະ. ເອີຍ ເພິ່ນເອົາຜົວແລ້ວພີ່ນ້ອງ ກໍໄດ້ລູກຜູ້ໜຶ່ງ ແຕ່ວ່າຜົວເອີຍເພິ່ນຢູ່ຝັ່ງໄທພຸ້ນເນາະ. ບໍ່ມີຮອດຜູ້ໄຖໄຮ່ໄຖນາໃນ ສາວແພ້ມບໍ່ໄຖແຕ່ລະມື້ນະ? ອີ່ພໍ່. ອີ່ພໍ່ແນ່ ສາວແພ້ມບໍ່ໄດ້ໄຖບໍ່? ແພ້ມກໍໄຖ. ຄັນອີ່ພໍ່ເມື່ອຍກໍໄດ້ເປັນແຫຼະເນາະ. ໄຖນາຄາດນາກໍເປັນໄດ້ທຸກຄົນເດ້ ສາວແພ້ມເນາະ. ສາວແພັດກໍເປັນບໍ່? ຈັກສາວແພັດແຫຼະ ແມ່ສາວແພັດໄຖ. ນີ້ແຫຼະ ຂຶ້ນມາແຕ່ໄຮ່ແຕ່ນານີ້ ປາດເຕີ ຊື້ເທົ່າໃດປານິນ? ຊື້ມາເຊົ້ານີ້ໂລເທົ່າໃດນີ້? ໂລ 60. ໂລ 60 2 ໂລບໍ່ນີ້? ໂລປາຍ. ໂລປາຍ ເຂົາເອົາເທົ່າໃດບາດນີ້? 66 ພັນ. ໂອ້ ແຕ່ 100 ປາຍກວ່າບາດທຸກຄົນ. ກິນຄູ່ມື້ແລ້ວບໍ່ປານິນນີ້? ບໍ່. ເຫິງແລ້ວ ເປັນ 2 ທິດແລ້ວ ຍັງໄດ້ກິນບໍ່? ແມ່ນ. ກິນໜໍ່ໄມ້ຕົ້ມແຕ່ລະມື້ນະ. ແຕ່ລະມື້ນະກິນໜໍ່ໄມ້ຕົ້ມ. ປາ ຖືວ່າອາຫານດີເນາະ ມື້ນີ້ເນາະ ໄດ້ປານິນນີ້ເນາະ ປາກະຊັງນີ້ ຖືອາຫານດີເນາະ. ແມ່ນ. ຈະໄດ້ກິນເທື່ອໜຶ່ງ. ບໍ່ມີເງິນຊື້ເນາະ. ໂອ້ຍ ສາວຊົນນະບົດ ສາວບ້ານປ່ານີ້ແຫຼະພີ່ນ້ອງເອີຍ ສາວຜູ້ໄທເນາະ. ໂອ້ຍ ມາລຳແລ້ວພີ່ນ້ອງ ລາວກຳລັງເຮັດຢູ່ເຮັດກິນເນາະຕອນນີ້ເນາະ. ຕາມຕິດວິຖີຊີວິດສາວໂສດ ສາວບ້ານປ່າທຸກຄົນ. ມາຮອດຈອດເຖິງກໍຊື້ກາເຟນົມພຸ້ນແຫຼະ ແຕ່ເມືອງພຸ້ນພີ່ນ້ອງ. ມາຮອດພີ້ພໍດີເປັນນ້ຳໝົດເຄິ່ງໜຶ່ງນະ ຕອນເຂົາສາວແພັດ ສາວແພ້ມ ເຂົາອີ່ແມ່ເນາະ ດຳນາຊ່ວຍເຂົາອີ່ແມ່ມື້ນີ້. ບີບລົງເດ້ ບີບກ້ອນໆນະລົງນຳ. ອັນນີ້ລະຊົນນະບົດ ບໍ່ສູ່ກິນຈັກເທື່ອພີ່ນ້ອງ. ເຢັນກໍມີແຕ່ນ້ຳມັນອອກນະ ບໍ່ເປັນຊັ້ນນີ້. ໂອ້ຍ ຍັງວ່າ ໄປໆ ບໍ່ສູ່ໄດ້ກິນເນາະ. ໂອ້ ສາວແພ້ມກໍກຳລັງຊອຍປາທຸກຄົນນະມື້ນີ້ ກິນແຊບໆເນາະ. ນີ້ແຫຼະ ຢູ່ບ້ານນອກຄອກນາເຮົາ ດົນໆຈະໄດ້ກິນເທື່ອໜຶ່ງປາກໍໄດ້ທຸກຄົນເອີຍ. ໂອ້ຍເນາະ ຄືບໍ່ຫາຜູ້ບ່າວມາດຳຊ່ອຍສາວແພັດ? ບໍ່ມີ. ບໍ່ມີ. ໂຢ ຢູ່ແຕ່ບ້ານນອກຄອກນາ ຜູ້ເລີຊິເຫັນເນາະ. ຈົນດຳຄະລ້ອຍຢູ່ພີ່ນ້ອງ ເຮັດນາເນາະ. ປາ ຍັງຫຼາຍອີ່ຫຼີ ຈັກຊິແລ່ນບໍ່. ດັງໄຟໃສ່ມືເຂົານະທຸກຄົນນະ. ບໍ່ໄດ້ຢູ່ໄດ້ຊື່ ໄດ້ຂຶ້ນມາແຕ່ດຳໄຮ່ດຳນາກໍໄດ້ເນາະ. ມາຕາມຕິດວິຖີຊີວິດສອງພີ່ນ້ອງມື້ນີ້ ຍັງໂສດໝົດສອງຄົນເລີຍພີ່ນ້ອງເອີຍ. ຜູ້ເອີຍອາຍຸ 18 ປີເນາະ ນ້ອງອາຍຸ 17 ປີ. ຈົບ ມ.7 ປີນີ້ແຫຼະທຸກຄົນເອີຍ. ເສັງແລ້ວລະບໍ່? ເສັງແລ້ວລະ. ເສັງແລ້ວລະ. ມາຢູ່ນີ້ຮ້ອນປຶ້ງໆ ພີ່ນ້ອງເອີຍ ຮ້ອນຂະໜາດ ເພາະວ່າອາກາດມັນຮ້ອນນະຕອນທ່ຽງ ມັນຮ້ອນເນາະ. ໃຜໄດ້ຊິໄດ້ທຶນເນາະ ໃຜໄດ້ທີໜຶ່ງຜູ້ເດີ. ນີ້ເພິ່ນຊອຍແລ້ວລະທຸກຄົນເນາະ. ນີ້ບໍ່ລະຜູ້ໄດ້ທີໜຶ່ງ. ສາວແພັດກິນປານິນມື້ນີ້ພີ່ນ້ອງ ປາກະຊັງ. ອັນທາງລຸ່ມນີ້ຈະເປັນຄອກໄກ່ນະທຸກຄົນນະ ຄອກໄກ່ເນາະ ເພາະວ່າໄດ້ປະໂຫຍດອີກແບບເນາະ. ແຕ່ກີ້ເປັນຄອກແບ້ ບັດນີ້ເຂົາເຮັດມັນຕົ້ນຫຼາຍ ເຮັດເຮີມາງເປັນຄອກໄກ່ ຄອກເປັດ ຄອກໄກ່ນະ. ເປັດກະສອງໂຕໜຶ່ງທຸກຄົນ. ແຮ່ນີ້ໄດ້ປະໂຫຍດເດ້ທຸກຄົນ ຂັງທາງຂຶ້ນນີ້ເນາະ ເຮັດເຮີໄກ່ບໍ່ຂຶ້ນເນາະທຸກຄົນເນາະ. ລຸງມາຢ້ຽມຢາມຖາມຂ່າວນະ. ໃກ້ຊິແລ້ວເດ້ລຸງ ດຳນານະ. ຍັງ. ຫາກໍມາດຳບໍ່ ນາທົ່ງນັ້ນໄດ້ແລ້ວເລີຍ. ຍັງບໍ່ທັນໄດ້ດຳຈັກທາງ. ຫາກໍເລີ່ມມາດຳທົ່ງນີ້ກ່ອນນະ ທົ່ງນາປາຂ່ານີ້. ປ້າບໍ່ຢູ່ນີ້ ປ້າຫາກໍໄປ. ປ້າບໍ່ສະບາຍ. ເດັກນ້ອຍດຳຫ້າງເອົາໄດ໋ ຈັ່ງໄວ. ດຳແນວໃດກໍຍາກ. ອັນນີ້ເປັນຖຽງໄຮ່ຖຽງນາຂອງສາວແພັດສາວແພ້ມນະທຸກຄົນນີ້ເນາະ ບໍ່ນ້ອຍບໍ່ໃຫຍ່ ຊົນນະບົດພີ້ ຫ່າງໄກແຕ່ບ້ານມາກະ 7-8 ກິໂລພຸ້ນໃດ໋ທຸກຄົນນີ້. ມາຕາມຕິດວິຖີຊີວິດສາວແພັດ ກຳລັງໄປຕັກນ້ຳ ວິຖີຊີວິດປະຈຳວັນຂອງລາວອັນນີ້ເນາະ. ລາວຈະໄປຕັກນ້ຳນະ ຂຶ້ນມາເນາະ. ຜູ້ເອີຍກໍເປັນຜູ້ເຮັດຢູ່ເຮັດກິນເປັນກັນ. ຜູ້ເລີວ່າງໄດ້ກະເຮັດໂຕນັ້ນເນາະ. ໄດ້ນຳຊ່າງນີ້ບໍ່ ສາວແພັດ? ຈ້າງເຂົາຖັງໃຫ້ບໍ່ນີ້? ຮະ? ຈ້າງເທົ່າໃດ ຈ້າງເຂົາຖັງນີ້? 2 ລ້ານ. 2 ລ້ານພຸ້ນລະທຸກຄົນເນາະ. 2 ລ້ານກີບ. ໂຍມເປັນປະຈຳໃນສາວແພັດ ວິຖີຊາວບ້ານເນາະ. ນ້ຳໂຍມເອົາມາທຳອິດເລີຍ. ຝົນຕົກໃໝ່ບັດນີ້ມັນຂຸ່ນແບບນີ້ບໍ່? ມັນເຈີນ. ຢ່າຢູ່ບ້ານນອກຄອກນາພີ່ນ້ອງເອີຍ. ມາຕາມຕິດວິຖີຊີວິດສາວແພັດເນາະ ທຸກຄົນເນາະ. ເອາະແຫ້ງຄັກແນ່ເລີຍທຸກຄົນ. ໂອ້ ໄດ້ແຜ່ນສາກພະລັງງານໄຟຟ້າແສງອາທິດເດ້ເນາະ ສາວແພັດ ຄືຊິບໍ່ເມື່ອຍປານນີ້ເນາະ. ໂຍມຄູ່ມື້ເລີຍທຸກຄົນເອີຍ ສາວແພັດເນາະ. ໂຍມນ້ຳສ້າງກອກ ເອີ້ນວ່າສ້າງກອກເນາະ ຜູ້ໄທເຮົາເນາະ. ເມື່ອຍແຕ່ຂຶ້ນມາແຕ່ດຳໄຮ່ດຳນາ ຕ້ອງໄດ້ມາໂຍມນ້ຳ ຫາບນ້ຳຂຶ້ນໄວ້ເນາະ. ພໍໄດ້ຊ່ອຍແຮງພໍ່ແມ່ ສາວໂສດປະຈຳໝູ່ບ້ານນະທຸກຄົນນະ ເນາະ. ພໍໄດ້ຊ່ອຍເຫື່ອຊ່ອຍແຮງແມ່ນະ. ຄ່າດອງກໍບໍ່ແພງດອກ ສາວຜູ້ໄທນີ້ພີ່ນ້ອງ. ອາດຈະຮຽນຈົບ ມ.7 ໃໝ່ໆ ຊິໄປຕໍ່ຫຍັງ ຮຽນຈົບ ມ.7 ແຫຼະ? ຍັງບໍ່ຮູ້ ບໍ່ຮູ້ເລີຍ. ຍັງບໍ່ຈັກເນາະ. ໄປເປັນແພດເປັນໝໍກະເງິນບໍ່ມີຄືເກົ່າແຫຼະ. ລາວຈະໃຊ້ທຸກມື້ເລີຍນະທຸກຄົນເນາະ ຈະບໍ່ໄດ້ໄປຫາບໄກປານໃດນີ້ ຢູ່ໃກ້ໆຖຽງນີ້ ນ້ຳສ້າງກອກເນາະ ນ້ຳສ້າງໂຍມ. ຂຸ່ນແຫ້ງບໍ່ໂຕນັ້ນນະ? ຂຸ່ນແຫ້ງໂພດ. ມັນຂຸ່ນແຫ້ງໂພດນະທຸກຄົນ ຕ້ອງໄດ້ເທາະຖິ້ມເນາະ. ມັນກໍເລີ່ມໃສແລ້ວ ຖ້າໂຍມດຸນີ້ມັນກໍຢ່າເນາະ ຢ່າຂຸ່ນເນາະ. ນີ້ທຸກຄົນເອີຍ ຢູ່ບ້ານນອກຄອກນາ ໃຊ້ນ້ຳສ້າງກອກເປັນປະຈຳເນາະ. ໄຟຟ້ານີ້ບໍ່ວ່າເຖິງຢູ່ແຖວທົ່ງໄຮ່ທົ່ງນາ ແຖວປ່າແຖວດົງ ໄກຈາກຕົວເມືອງເນາະ 10 ປາຍກິໂລແມັດພຸ້ນແຫຼະທຸກຄົນ. 20 ພຸ້ນແຫຼະເນາະ ໄລ່ແຕ່ເມືອງນາກູຈານມາເນາະ ເມືອງອັດສະພອນນະ ນາກູຈານເນາະ. ໂອ້ ເມື່ອຍບໍ່ສາວແພັດ? ຮະ? ເມື່ອຍ ມັນຍັງຍິ້ມໄດ້ຢູ່ ເມື່ອຍກັນເນາະ. ໂອ້ ເກັ່ງຫຼາຍສາວແພັດນີ້ເນາະ ສາວບ້ານປ່າ ສາວຊົນນະບົດພີ່ນ້ອງ ຫາບນ້ຳ ຫາບຢູ່ຫາບກິນແລ້ວ. ນີ້ແຫຼະເນາະ ແຕ່ລະມື້ວິຖີຊີວິດຂອງສາວແພັດນະ. ນ້ຳສ້າງກໍມີຢູ່ ນ້ຳສ້າງກໍຄືນີ້ແຫຼະ ນ້ຳສ້າງກອກ ໄດ້ ໃຊ້ໄດ້ ກິນມີແຕ່ໄປຕັກ ກິນເປັນຫຍັງຄືໃສຢູ່? ເອີຍ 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 ຫຼືວ່າມັນຈາງບໍ່? ໄດ້ແນວຫຼິ້ນ. ຄັນສົ້ມຫຍັງລະນະ? ຄັນສົ້ມມະນາວ ຄັນສົ້ມມະນາວ. ເພິ່ນເຮັດອັນຄັນສົ້ມປາໄດ້ນີ້ທຸກຄົນເອີຍ ປາກະຊັງ ຫຼື ປານິນເນາະ ສາວແພັມກຳລັງເຮັດກິນຢູ່. ນີ້ແຫຼະພີ່ນ້ອງເອີຍ ແຊບໆ ມື້ນີ້. ຄືຊິບໍ່ໄດ້ດອກ ເອົາອັນ ແມ່ຖ້ວຍເດ້. ຮະ? ເຮັດ ໃສ່ໜ້ອຍມັນບໍ່ສຸກບໍ່ເຂົ້ານະແມ່? ພີ້ ເລມາພີ້. ນັ້ນກໍໄດ້ກິນພີ່ນ້ອງເອີຍ. ແໝ ສຸກແລ້ວທຸກຄົນເນາະ. ສາວແພມກໍອຸນຳເຮັດກິນຕໍ່ນີ້. ເຮັດຂະລຸກຢູ່ ຂຶ້ນມາແຕ່ດຳນາເມື່ອຍໆ. ຕອນແລງໄດ້ເຮັດຫຍັງຕອນແລງນະ? ຫຼົກກ້າ. ຕອນແລງນະຈະຫຼົກກ້າເນາະ ເຊົ້າໄດ້ດຳ. ຫຼົກກ້າໄດ້ເຮີດແຫ້ງມື້ນີ້ແຫຼະ ມື້ອື່ນແຫຼະ ມື້ເຊົ້າໄດ້ດຳບໍ່? ກິນເຂົ້າໜຽວເປັນປະຈຳນະ ເຂົ້າສາວແພກນະທຸກຄົນ. ຄົນນີ້ ຄົນ ຄົນ. ເຮັດຢູ່ເຮັດກິນກໍເປັນໝົດສອງອ້າຍນ້ອງໄດ໋. ຈົບຫຼາຍໄດ໋ ສາວຜູ້ໄທພີ່ນ້ອງ ເຮັດຢູ່ເຮັດກິນເນາະ. ອັນນັ້ນກໍກ້ອຍປາ ຊິກ້ອຍປານະ ອຸນ້ຳຊົມມັນ. ຫຼັງຈາກຄັນແລ້ວເນາະ ກັບກິນແຊບໆ ທຸກຄົນ. ນີ້ເນາະ ຕາມທີ່ວິຖີຊີວິດຊາວບ້ານ ມີເໝາະໜໍ່ໄມ້ນຳ ກັບໜໍ່ໄມ້ຕົ້ມ. ແຊບໆ ພີ່ນ້ອງເດ້ ນີ້ແຫຼະເນາະ. ສາວບ້ານປ່າມັນມາເຫັນກຳລັງເຮັດຢູ່ເຮັດກິນໃນຍາມທ່ຽງໆ ນະທຸກຄົນ. ມື້ເຊົ້າກໍເຮັດ ຕອນທ່ຽງກໍເຮັດ ຕອນແລງອີກ ຂຶ້ນມາແຕ່ດຳໄຮ່ດຳນາເມື່ອຍໆ ຫຼົກກ້າ ຫຼົກບຸງເນາະ. ໂອ້ ງາມຂະໜາດເນາະ ອັນແນວໃສ່ເຂົ້ານີ້ກໍເນາະແພັດ. ໂອ້ ນີ້ແຫຼະ ທຸກຍາກປາກໝອງ ພີ່ນ້ອງເອີຍ ຢູ່ບ້ານນອກຄອກນາເນາະ ເຮັດປານນີ້ແຫຼະ. ສູ້ຊົນ ສາວໄທສູ້ຊີວິດເນາະ. ດຳກໍດຳບໍ່ໄດ້ຈ້າງເນາະ ບໍ່ມີເງິນຈ້າງເຂົານະທຸກຄົນ ຄືເຫັນນັ້ນແຫຼະ. ບ່າວຜູ້ວົງມາຊ່ອຍນີ້ເນາະ ຫາກະມາທຸກຄົນເດີ. ຈັກດົນປະເລີໄດ້ຊິແລ້ວ ນາກໍບໍ່ກວ້າງບໍ່ຫ້ອມ ແຕ່ຄົນໜ້ອຍເນາະ ແຖວນີ້. ຈ້າງເຂົາມັດເທົ່າໃດແພມແຖວນີ້ນະ? ມັດ 3000. ອໍ ມັດ 5000 ສາມມັດ 10. ໂອ້ ມັດ 5000 ມັດ 3000. ວັນ 150,000 ວັນ 150,000 ຂຶ້ນໄປເນາະ. ບໍ່ອັດກໍຢ່າເນາະ ບໍ່ອັດກໍຢ່າ ເພິ່ງໄວ້ບໍ່? ຈັ່ງໄດ້ພັດໄດ້ກິນເຂົ້າເດ້ເນາະ ຮ້ອນນະ. ນີ້ແຫຼະ ເພື່ອຈະໄດ້ກິນເຂົ້າແຕ່ລະມື້ທຸກຄົນ ເພິ່ນກະທຶກໄຂ່ແຕ່ເປັນສອງອ້າຍນ້ອງເນາະ ສາມັກຄີກັນດີນະ. ໄປຈີນມາເພັດເຮົາໄປ ຈັ່ງວ່າເດີ ປາເບັດ ເບັດກໍມີເດ້ທຸກຄົນນີ້ລະ ຍ່າງຄາຢູ່ເທິງຢູ່ຫິນຢູ່ເນາະ. ໂອ້ ມາເຂັດດິບເອົາມາແຕ່ໃສນີ້ນະ? ນີ້ໄດ໋ ຢູ່ໂສນ ປຸໃນໂພນ ຢູ່ໜ້າດົງພຸ້ນບໍ່ແມ່? ຢູ່ເດີ່ນອີລຸງພຸ້ນ. ຊິເລົ່າຈ້າມມາເພັດນຳບໍ່ນີ້? ລຶກເນາະ ເຮັດຄັກອີ່ຫຼີໄດ໋ ສາວແພມນີ້ພີ່ນ້ອງເອີຍ. ເຮັດຢູ່ເຮັດກິນເນາະ ຈົນຈ່ອຍພີ່ນ້ອງເອີຍ ຂາດສານອາຫານເນາະ ສາວເພັດສາວແພມເນາະ ບຸກໜ້ານະ. ມາຮອດກໍຍັງບໍ່ໄດ້ເຄິ່ງຢູ່ ມາພວງມາຮອດມາເຫັນກໍໄດ້. ໂອ້ຍ ພໍແຫ້ງແລ້ວຈັ່ງຊິແລ້ວນີ້. ຫາຜູ້ບ່າວມາດຳຊອຍກໍບໍ່ມີເນາະ ເງິນຊິຈ້າງເຂົາກໍບໍ່ມີ ເຮັດຈັ່ງໃດບາດນີ້? ອົດສູ້ຊົນນີ້ຍັງຊິແລ້ວ ເກົາອົດເກົາເຍີນ ໜ້າຮັກຊິແລ້ວ ບໍ່ໄດ້ດອກຕອນຄ່ຳ. ອັນນັ້ນໄດ໋ ລຸດຳເດ້ຊະ ໃຜດຳນັ້ນນະ? ໃຜມາດຳນະ? ໄປແຕວກັບໂທບໍ່? ນັ້ນໄດ໋ ພີ່ນ້ອງມາຊ່ອຍເນາະ. ເຂດນີ້ເຮັດຫຍັງກໍຕ້ອງໄດ້ຈ້າງບໍ່ໄດ້ຜູ້ໄທເຂດນີ້ພີ່ນ້ອງເອີຍ ຈົນເຮັດຈຳແຫຼມຢູ່ ບໍ່ມີເງິນກໍໄດ້ແຕ່ແນມເບິ່ງເຂົາເນາະ. ນີ້ສາວແພມກຳລັງອັນ ຢາມມາເພັດເນາະ ຈະໄດ້ກິນເຂົ້າເນາະ. ມີຢູ່ ຢູ່ນີ້ແຫຼະ ເຮັດຫຍັງຄານະ? ເຊີຕົ້ມປາ ເຊີຕົ້ມປາ ເຊີຫົວສີໄຄ ເຊີຊົມໃບມະຫາມ ແລະ ເຊີຂ່າ ເຊີນັ້ນນີ້ເນາະ. ຫອມເຊີຜັກເທມພ້ອມເດ້ທຸກຄົນ. ຈົບຫຼາຍສາວຜູ້ໄທແທ້ນີ້ເນາະ ເຮັດຢູ່ເຮັດກິນເປັນ ເປັນຕາມພາສາບ້ານນອກຄອກນາແຫຼະພີ່ນ້ອງເອີຍ. ບຸບເຟບໍ່ ເປັນຫຍັງບໍ່ເຄີຍກິນເທື່ອ. ກຸ້ງທະເລເດ້ ເຄີຍກິນຢູ່ບໍ່ສາວເພັດ? ບໍ່ເຄີຍເລີຍ. ປ ປ້າ ເຮັດແລ້ວຈັ່ງຊິໄດ້ກິນສະບາຍ. ມີຫຍັງອັນນີ້ນະ? ອັນນີ້ມີຫຍັງ? ເຂົ້າ. ເອີ ປົກໄວ້ຢ່າງດີບໍ່? ສີມາໄວ້ຫຼາຍໆປານນີ້ນີ້. ເອີ ທາງມັນຍາກບໍ່ມານະ ຈັ່ງສີມາໄວ້ຫຼາຍໆປານນີ້. ແກ່ໃສ່ລົດໄຖມາແຕ່ຍາມບໍ່ທັນດຳນາພຸ້ນ. ທາງມັນຍາກ ທາງມັນຍາກເດ້ທຸກຄົນ. ທາງໄປນາເນາະ. ຂີ່ລົດມໍເຕີໄຊຫາງບໍ່ມາ ແລ້ວກໍມາ ແລ້ວກໍຍັງປະມານ 2 ກິໂລ ແລ້ວກໍຍ່າງຕໍ່ອີກ. ລົດມາບໍ່ຮອດເດ້ທຸກຄົນ. ນາສະເປັດສະແພມນີ້ ຈະຍ່າງເນາະ. ມາບໍ່ທັນ ດຽວມື້ໜ້າຊິພາເບິ່ງສາວເພັດສາວແພມຍ່າງມາແຕ່ບ້ານພຸ້ນພີ່ນ້ອງ. ເອີ ເພື່ອຊິຮອດ ແມ່ນງ່າຍໄດ໋. ເອີ ຄັນແມ່ນວ່າຜູ້ບໍ່ເຄີຍຍ່າງນີ້ເມື່ອຍກ່ອນແລ້ວ ບໍ່ທັນໄດ້ດຳນາ ຈະເມື່ອຍກ່ອນ. ເອີຍ ເອົ້າ ໄກ່ກໍຂຶ້ນຖຽງແລ້ວພຸ້ນ ໄກ່ຕໍ່. ໂອ້ ນີ້ສຸກແລ້ວທຸກຄົນເນາະ. ອໍ ແຕ່ຕົ້ມປານີ້ ສາວແພັດສາວແພມນີ້ເອີຍ. ເອີຍ ສາວເພັດສາວແພມເນາະ ເພິ່ນສ້າງຄອບຄົວແລ້ວນີ້. ໄປທາງໜ້າເບັດເດີເຂົ້ານະ. ນີ້ ໄປທາງໜ້າເບັດເຂົ້ານະ. ເຮົາກິນໂຕນີ້ ເຮົາກິນ ປີ້ງຫຍັງອັນ ປີ້ງປາ ໝໍ້ໜໍ່ໄມ້ນີ້. ມາເລີຍ ມາໂລດ. ລົງມາເຂົ້າເຢັນນຳຍັງ. ແຊບບໍ່ສາວເພັດ? ແຊບ. ຈົນຫົວໄປຈະອອກເລີຍພີ່ນ້ອງ ມັນເມື່ອຍເນາະ. ເມື່ອຍແຕ່ດຳໄຮ່ດຳນານະ ພໍຂຶ້ນມານັ້ນອີກໄດ໋ທຸກຄົນເອີຍ. ຂຶ້ນມາເຮັດຢູ່ເຮັດກິນສູ່ອີ່ແມ່ກິນນີ້. ໂອ້ຍ ເພິ່ນນີ້ບໍ່ຂ້າລຸໃຊ່ເນາະ ຂ້າເອົາຫຼານຂີ້ດື້ນີ້ນະ. ເອີຍ ພີ້ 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 ເດມາພີ້ ສະບາຍຄ່ຳນີ້ ເດມາພີ້ເອີຍ. ແລ້ວເພິ່ນໄດ້ແນວກິນແລ້ວ. ເພື່ອຊິໄດ້ກິນນະພີ່ນ້ອງເອີຍເນາະ. ແຕ່ລະມື້ນັ້ນນີ້ນະ ເຮັດຢູ່ເຮັດກິນເນາະ ຫາດົນໆຈະໄດ້ກິນເທື່ອໜຶ່ງ. ປານິນນີ້ບໍ່ໄດ້ກິນທຸກມື້ພີ່ນ້ອງເອີຍ. ເອີ ຂາຍເປັດສອງໂຕນັ້ນ ຫຼືວ່າຈົ່ງໄວ້ບັດຜູ້ບ່າວດຳນາຊ່ອຍບໍ່? ເປັດສອງໂຕນະ ບໍ່ມີໃຫ້ຜູ້ບ່າວມາດຳນາຊ່ອຍພີ່ນ້ອງເອີຍ. ຈ້ອຍກັນແຍ່ງຢູ່ຂ້າງຊາວນານະ ເຈົ້າເຮັດແທ້ໆ. ໂອ້ຍ ແຕ່ກະບາບນີ້ແຫຼະ ຊາວບ້ານປ່າຊົນນະບົດພີ່ນ້ອງເອີຍ ຫ່າງໄກຈາກຕົວເມືອງເນາະ ຜູ້ບ່າວຊິມາລົມກໍຍັງບໍ່ມີ. ກິນເບິ່ງແລ້ວ ເອີຍ ກິນເບິ່ງແລ້ວບໍ່? ເປັນແນວໃດ? ມັນບໍ່ມີ ແມ່ກໍແຊບວ່າຊັ້ນ. ລົກກາສອງສາວພີ່ນ້ອງ ບຸກບືນແລ້ວເນາະ. ມື້ໜ້າຊິມາເບິ່ງອັນສອງສາວລົກກາຕອນແລກເນາະ ຊິໄດ້ຈັກມັດເນາະ. ຕິດຕາມຊົມກັນໄປເດີທຸກຄົນເດີ. ສອງສາວສອງພີ່ນ້ອງເນາະ.